ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບບ່າວລຸຍອີກແລ້ວພີ່ນ້ອງເອີຍ. ເປັນຈັ່ງໃດແດ່ເນາະພີ່ນ້ອງເນາະ, ຊ່ວງນີ້ອາກາດຢູ່ໃນເມືອງລາວເມືອງໄທວ່າອາກາດເປັນຈັ່ງໃດແດ່ທຸກຄົນ? ສຳລັບຢູ່ແຖວບ້ານບ່າວລຸຍຊ່ວງນີ້ ຖືວ່າອາກາດປ່ຽນແປງຕະຫຼອດທຸກຄົນ. ກໍຄືມື້ຄືນນີ້ມີຝົນຕົກຄ່ອນຂ້າງຈະໜັກເຕີບເລີຍເນາະ, ວ່າຝົນຕົກໜັກໃນຮອບປີເນາະ, ເຮັດໃຫ້ຕົ້ນໄມ້ໃບຫຍ້າມີຄວາມສົດຊື່ນ ແລ້ວກະປົ່ງໃບປົ່ງງ່າອີ່ຫຍັງອອກມາ ໜ້າຈະຂຽວງາມລະ ອີກ 2-3 ວັນຕໍ່ໄປເນາະ, ອາດຈະເປັນອັນໃດທີ່ບັນຍາກາດໃໝ່ ເປັນສີສັນໃໝ່ຂອງລະດູການ ເຂົາເອີ້ນວ່າລະດູການໃບໄມ້ປົ່ງນັ້ນເອງເນາະ, ເຊິ່ງວ່າເຮັດໃຫ້ໜໍ່ ເຮັດໄຮ່ ເຮັດອີ່ຫຍັງປົ່ງຂຶ້ນ ກະການຫາຢູ່ຫາກິນຂອງແມ່ປະຊາຊົນກະຄ່ອນຂ້າງຈະສະດວກຂຶ້ນໄປອີກໃນການຫາຢູ່ຫາກິນເນາະ. ເປັນຈັ່ງໃດກໍຂໍໃຫ້ພີ່ນ້ອງຮັກສາສຸຂະພາບເດີ ບໍ່ວ່າຈະເປັນຄົນລາວເຮົາ ຄົນໄທ, ການເດີນທາງໄປມາກໍຂໍໃຫ້ມີສະຕິ ໃຫ້ຕະຫຼອດປອດໄພເນາະ. ສຳລັບເລື່ອງລາວໃນມື້ນີ້ທຸກຄົນ, ບ່າວລຸຍມີເລື່ອງລາວກ່ຽວກັບນັກບິນໄທ ທີ່ຫຼາຍໆຄົນຍັງບໍ່ທັນເຫັນເນາະວ່າ ນັກບິນໄທທີ່ຂັບເຄື່ອງບິນ F-16 ວ່າໜ້າຕາເປັນແນວໃດທຸກຄົນ. ຄລິບວິດີໂອດັ່ງກ່າວນີ້ກະເປັນການບິນໂຊ F-16 ເນາະ ຢູ່ໃນງານວັນເດັກຂອງປະເທດໄທ ເຊິ່ງເປັນກອງບິນ 41 ຊຽງໃໝ່ທຸກຄົນ. ບ່າວລຸຍກະຢາກເຫັນຄືກັນເນາະວ່ານັກບິນໄທວ່າເປັນແນວໃດ, ກໍເຄີຍເຫັນຢູ່ເຄື່ອງບິນ F-16 ເນາະ ແຕ່ວ່າບໍ່ເຫັນຄົນຂັບ ຫຼືວ່ານັກບິນນັ້ນແທ້ໆນະວ່າເປັນຄົນແນວໃດ ມີລັກສະນະໜ້າຕາແນວໃດກັນແດ່ທຸກຄົນ. ກະໄດ້ເຫັນຜ່ານໆແຕ່ເຄື່ອງບິນບິນໄປບິນມາ ແລ້ວກະບໍ່ເຄີຍເຫັນໜ້າຕາຂອງນັກບິນຈັກເທື່ອ. ດຽວເຮົາຈະໄດ້ເບິ່ງພ້ອມກັບບ່າວລຸຍຢູ່ໃນຄລິບວິດີໂອນີ້ ພ້ອມທັງເລື່ອງລາວທີ່ສຳຄັນຫຼາຍໆຢ່າງທີ່ຈະໄດ້ເຫັນຢູ່ໃນຄລິບວິດີໂອນີ້ເນາະ. ແລ້ວກະພໍ່ແມ່ພີ່ນ້ອງເບິ່ງໄປພ້ອມກັບບ່າວລຸຍກະມີແນວໃດ ຫຼັງຈາກເບິ່ງຄລິບວິດີໂອຈົບ ກໍສາມາດຄອມເມັນໃຫ້ຂໍ້ມູນເພີ່ມເຕີມໃຫ້ແກ່ບ່າວລຸຍໄດ້ເນາະ, ໂດຍສະເພາະແມ່ນກ່ຽວກັບວັນເດັກ ແລ້ວກະເຄື່ອງບິນ F-16 ບໍ ແລ້ວກະຕົວນັກບິນເອງ ທີ່ບ່າວລຸຍຍັງບໍ່ທັນຮູ້ ແລ້ວກະຍັງສົງໄສຢູ່ເນາະ. ກໍຂໍໃຫ້ພໍ່ແມ່ພີ່ນ້ອງໃຫ້ຄວາມຮູ້ເພີ່ມເຕີມບ່າວລຸຍໄດ້ເນາະ. ດຽວເຮົາໄປເບິ່ງໄປຊົມຄລິບວິດີໂອນີ້ກ່ອນທຸກຄົນ. ກ່ອນອື່ນບ່າວລຸຍກໍຕ້ອງຂໍອະນຸຍາດເດີ ທີ່ໄດ້ນຳເອົາຄລິບວິດີໂອດັ່ງກ່າວຈາກຊ່ອງຢູທູບຂອງທີ່ບ່າວລຸຍໂຊຢູ່ນີ້ເນາະ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຫວັງວ່າຄລິບວິດີໂອດັ່ງກ່າວຈະເປັນປະໂຫຍດ ແລະກະເປັນຄວາມຮູ້ໃຫ້ແກ່ຫຼາຍໆຄົນທີ່ເຂົ້າມາຊົມຢູ່ໃນຄລິບວິດີໂອນີ້ເນາະ. ດຽວເຮົາໄປເບິ່ງໄປຊົມພ້ອມໆກັນເລີຍ. ເຮົາໄປເບິ່ງໄປຊົມພ້ອມໆກັນເດີພໍ່ແມ່ພີ່ນ້ອງເນາະ. ອັນນີ້ເປັນການຂຶ້ນເຄື່ອງບິນ ຫຼືວ່າການໂຊເຄື່ອງບິນ F-16 ເນາະ ໃນງານວັນເດັກທຸກຄົນ ຂອງກອງບິນ 41 ຊຽງໃໝ່ເນາະ. ເຮົາໄປເບິ່ງວ່າບັນຍາກາດຈະເປັນແນວໃດໃນງານວັນເດັກ ໃນການໂຊເຄື່ອງບິນ F-16. ແຕ່ວ່າສິ່ງທີ່ບ່າວລຸຍຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຢູ່ໃນຄລິບວິດີໂອນີ້ ກໍຄືຄວາມຫຼໍ່ ຄວາມສຸດຫຼໍ່ຂອງນັກບິນດັ່ງກ່າວ ຄືດັ່ງພາບທີ່ເຮົາເຫັນນະ. ໂອ້ ມັນເປັນອັນໃດທີ່ສາວໆເຫັນນີ້ໜ້າຈະກຣີດ ໜ້າຈະໃຈລະລາຍເນາະ ຖ້າເຫັນຄລິບແບບນີ້ທຸກຄົນແມ. ສຸດຍອດຄວາມຫຼໍ່ເນາະ ສ່ຳກັບດາລາຜູ້ໜຶ່ງເນາະທຸກຄົນເນາະ. ໂອ້ ຄວາມສູງ ຄວາມຂາວ ຄວາມຫຼໍ່ ຄວາມສຸພາບຮຽບຮ້ອຍເນາະ ມີຄວາມຮູ້ ມີຄວາມສາມາດທຸກຄົນ. ຫຼໍ່ຍັງບໍ່ພໍທຸກຄົນ ຍັງມີຄວາມຮູ້ຄວາມສາມາດ ເປັນບຸກຄົນທີ່ວ່າສຳຄັນຂອງຊາດເນາະ ກໍຄືໃນປະເທດໄທແຫຼະເນາະ ທີ່ວ່າຮັບໃຊ້ຊາດໃນການຂັບເຄື່ອງບິນ F-16 ທຸກຄົນ. ໂອ້ ສຸດຍອດເນາະ. ອັນນີ້ແມ່ນງານ ເອີ້ນວ່າງານວັນເດັກໃນປະເທດໄທທຸກຄົນ. ເພິ່ນໃຫ້ຄວາມສຳຄັນເນາະ ງານວັນເດັກໄທ ເພິ່ນເອົາ F-16 ມາບິນໂຊ ແລ້ວກໍມີນັກບິນຫຼໍ່ໆແບບນີ້ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກທຸກຄົນ. ສາວໆເຫັນນີ້ໜ້າສຸດຍອດທຸກຄົນເນາະ. ເຮົາສັງເກດເບິ່ງເພິ່ນເນາະ ສຸດຍອດເລີຍ. ຕອນນີ້ເພິ່ນກຳລັງຈະຂຶ້ນເຄື່ອງເນາະ ເພິ່ນກຳລັງກຽມຄວາມພ້ອມທຸກຄົນ ໃສ່ອຸປະກອນເຊບຕີ້ ໃສ່ອຸປະກອນໃນການຂັບເຄື່ອງບິນຫັ້ນແຫຼະເນາະ. ບ່າວລຸຍກະບໍ່ຮູ້ຄືກັນວ່າເພິ່ນມີອີ່ຫຍັງແດ່ທຸກຄົນເນາະ. ເຮົາເບິ່ງຢູ່ໃນພາບ ໃຫ້ພາບບັນຍາຍໄປທຸກຄົນ. ໂອ້ ຢ່າງເທ່ເລີຍເນາະ. ບໍ່ວ່ານັກບິນໄທນີ້ເພິ່ນນັ້ນມີການຄັດເລືອກແນວໃດທຸກຄົນເນາະ, ບໍ່ວ່າຈະເປັນຄວາມສູງບໍ ນ້ຳໜັກ ຫຸ່ນ ແລ້ວກະສຸຂະພາບອີ່ຫຍັງນີ້ ໜ້າຈະ ບ່າວລຸຍຄິດວ່າໜ້າຈະເລືອກເອົາບຸກຄົນທີ່ວ່າແບບສົມບູນແບບທີ່ສຸດເນາະ, ແບບບໍ່ມີຂໍ້ບົກຜ່ອງອີ່ຫຍັງຈັກໜ້ອຍເລີຍເນາະ ສຳລັບນັກບິນໄທ. ຖ້າພໍ່ແມ່ພີ່ນ້ອງ FC ທ່ານໃດມີຂໍ້ມູນແນວໃດກ່ຽວກັບການຄັດເລືອກຄົນທີ່ຈະເປັນນັກບິນລະດັບນີ້ໄດ້ທຸກຄົນ ມັນຕ້ອງເປັນຄົນແບບໃດເນາະ? ຄວາມສູງ ຫຼືວ່າສຸຂະພາບ ນ້ຳໜັກ ຮ່າງກາຍອີ່ຫຍັງຕ້ອງເພີເຟັກ ສົມບູນແຂງແຮງນີ້ ບ່າວລຸຍຄິດວ່າອັນນີ້ຕ້ອງມາກ່ອນທຸກຄົນ. ແຕ່ວ່າເລື່ອງໜ້າຕານີ້ກະມີສ່ວນບໍ່ ຫຼືວ່າຈັ່ງໃດເນາະ, ແຕ່ວ່າບຸກຄົນທີ່ເຮົາເຫັນນີ້ເປັນຄົນທີ່ໜ້າຕາດີ ຫຼໍ່ທຸກຄົນ ເປັນພະບຸລຸດ ທັງເປັນຮີໂຣຂອງຄົນໄທເລີຍລະເນາະ, ດັ່ງທີ່ເຮົາເຫັນຢູ່ໃນພາບ ເປັນບຸກຄົນທີ່ວ່າຫຼໍ່ອີ່ຫຼີເນາະ. ອັນນີ້ບໍ່ແມ່ນຍ້ອງ ເຮົາເວົ້າຕາມທີ່ເຮົາເຫັນຢູ່ໃນພາບນີ້ທຸກຄົນ. ໂອ້ ຕອນນີ້ເພິ່ນກຽມຄວາມພ້ອມ ກຳລັງຈະຂຶ້ນເຄື່ອງທຸກຄົນ. ບ່າວລຸຍຄິດວ່າສາວໆເຫັນນີ້ໜ້າຈະກຣີດ ໜ້າຈະໃຈລະລາຍເນາະ. ເຫັນນັກບິນໄທທຸກຄົນໄໝ? ຂະໜາດເຮົາເບິ່ງທະລຸແວ່ນເຂົ້າໄປ ເພິ່ນຍັງດູດີເລີຍເນາະ ຍັງຫຼໍ່ເລີຍເນາະ. ບ່າວລຸຍກໍຢາກຫຼໍ່ແບບນີ້ເດ້ເນາະ. ນີ້ເປັນການໂຊເຄື່ອງບິນ F-16 ເນາະ ໃນງານວັນເດັກທຸກຄົນ ຂອງກອງບິນ 41 ຊຽງໃໝ່ທຸກຄົນເນາະ, ເຊິ່ງວ່າເປັນການໂຊໃນງານວັນເດັກ ໃຫ້ທ່ານຜູ້ຊົມ ໃຫ້ເດັກເຍົາວະຊົນ ໃຫ້ຜູ້ປົກຄອງເດັກ ໃຫ້ຫຼາຍໆຄົນທີ່ໄປຮັບໄປຊົມເນາະ ເດີນຢູ່ໃນສະໜາມນີ້ແຫຼະເນາະ. ມັນເປັນພາບໃດທີ່ຫາຊົມໄດ້ຍາກທຸກຄົນ ແລະ ທີ່ສຳຄັນເຮົາໄດ້ເຫັນເຄື່ອງບິນ F-16 ຂອງປະເທດໄທເນາະ. ນີ້ກໍຄືຄັນດັ່ງກ່າວນີ້ເນາະ. ເພິ່ນກຽມຄວາມພ້ອມທຸກຄົນ. ຖ້າວ່າພີ່ນ້ອງ FC ເນາະ ມີຂໍ້ມູນແນວໃດແດ່ກ່ຽວກັບງານວັນເດັກບໍ ຫຼືວ່າການໂຊເຄື່ອງບິນນີ້ ເພິ່ນໂຊທຸກປີບໍ່ເນາະ ໃນງານວັນເດັກທຸກຄົນ ຫຼືວ່າບາງປີເພິ່ນກະເອົາຂຶ້ນມາໂຊບໍ ຫຼືວ່າຈັ່ງໃດ ຫຼືວ່າເພິ່ນເຮັດເປັນກິດຈະກຳໃຫ້ເດັກ ໃຫ້ມວນຊົນ ໃຫ້ຝູງຊົນ ໃຫ້ປະຊາຊົນໄດ້ເບິ່ງໄດ້ຊົມ ເປັນການໂຊເຄື່ອງບິນໄປພ້ອມບໍ? ອັນນີ້ບ່າວລຸຍກໍຍັງບໍ່ແນ່ໃຈວ່າເພິ່ນເອົາເຄື່ອງບິນມາບິນໃນງານວັນເດັກນີ້ ແມ່ນເພື່ອຈຸດປະສົງອັນໃດທີ່ແນ່ຊັດເນາະ ບ່າວລຸຍກໍຍັງບໍ່ເຂົ້າໃຈທຸກຄົນ. ຖ້າຫາກວ່າພີ່ນ້ອງທ່ານໃດມີຂໍ້ມູນ ຫຼືວ່າມີອັນໃດຢາກຈະແນະນຳເພີ່ມເຕີມ ກໍສາມາດຄອມເມັນໃຫ້ບ່າວລຸຍຮັບຟັງເພີ່ມເຕີມໄດ້ເນາະ. ແຕ່ທີ່ສຳຄັນເຮົາໄດ້ເຫັນຫຼາຍໆສິ່ງຫຼາຍໆຢ່າງທຸກຄົນ ໂດຍສະເພາະແມ່ນເຄື່ອງບິນ ໂດຍສະເພາະແມ່ນ ໜຶ່ງກໍເຄື່ອງບິນເນາະ ສອງກໍຄືຄົນຂັບຍົນ ຄົນຂັບເຄື່ອງບິນຫັ້ນແຫຼະເນາະ ກໍຄືໜຸ່ມສຸດຫຼໍ່ເນາະ ຈະມີສອງຄົນທຸກຄົນ ກະຫຼໍ່ບໍ່ແພ້ກັນເລີຍທຸກຄົນ ທັງຫຼໍ່ທັງມີຄວາມສາມາດ ທັງມີຄວາມຮູ້ທັງເກັ່ງທຸກຄົນ. ໂອ້ ສຸດຍອດໄດ໋ເນາະ. ໂອ້ ແລ້ວກະອີກຢ່າງໜຶ່ງ ບ່າວລຸຍກໍຕ້ອງຂໍຂອບໃຈເດີ ຄລິບວິດີໂອນີ້ເນາະ ທີ່ບ່າວລຸຍໄດ້ນຳມາເຜີຍແຜ່ ມານຳສະເໜີຕໍ່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ບ່າວລຸຍກໍຕ້ອງຂໍອະນຸຍາດເຈົ້າຂອງຄລິບເນາະ ທີ່ໄດ້ນຳເອົາເລື່ອງລາວດີໆນີ້ມານຳສະເໜີເຜີຍແຜ່ຕໍ່ໃຫ້ພໍ່ແມ່ພີ່ນ້ອງ ວ່າຈະເປັນຄົນລາວຄົນໄທທີ່ຍັງບໍ່ທັນໄດ້ເຫັນ ໄດ້ເຂົ້າມາເບິ່ງມາຊົມອີກເນາະທຸກຄົນ. ມັນກະເປັນເລື່ອງລາວອັນໃດທີ່ເຮົາເບິ່ງແລ້ວກະເຮັດໃຫ້ຮູ້ສຶກດີເນາະທຸກຄົນ ໄດ້ເຫັນຫຼາຍໆສິ່ງຫຼາຍໆຢ່າງ ແລ້ວກະຮູ້ຫຼາຍໆສິ່ງຫຼາຍໆຢ່າງຢູ່ໃນຄລິບວິດີໂອດັ່ງກ່າວນີ້ທຸກຄົນ. ມັນບໍ່ພຽງແຕ່ເປັນພາບອີ່ຫຍັງເຮັດໃຫ້ເຮົາເບິ່ງແບບເພີດເພີນຊື່ໆທຸກຄົນ ແຕ່ວ່າມັນແອບແຝງໄປດ້ວຍຄວາມສຳຄັນຫຼາຍໆຢ່າງເນາະ ໂດຍສະເພາະແມ່ນງານວັນເດັກຫັ້ນແຫຼະເນາະ ທີ່ວ່າກ່ຽວພັນກັບງານວັນເດັກທຸກຄົນ ທີ່ເພິ່ນໄດ້ນຳເອົາເຄື່ອງບິນ F-16 ມາບິນໂຊຢູ່ໃນງານດັ່ງກ່າວທຸກຄົນ. ມັນກະມີອີ່ຫຍັງຫຼາຍໆຢ່າງເຮັດໃຫ້ຫຼາຍໆຄົນໄດ້ເຫັນເຖິງຄວາມສຳຄັນເນາະ. ເຫັນບໍ່ທຸກຄົນ? ເພິ່ນກຳລັງຊິຂຶ້ນເຄື່ອງບິນເນາະ. ກຳລັງຊິ ເພິ່ນສະຕາດເຄື່ອງຢູ່ທຸກຄົນ. ສຸດຍອດຫຼາຍເນາະ. ເຄື່ອງກຳລັງຊິຂຶ້ນແລ້ວທຸກຄົນເນາະ. ຂຶ້ນແລ້ວ ເຄື່ອງກຳລັງຈະຂຶ້ນແລ້ວເນາະທຸກຄົນ. ໂອ້ F-16 ນີ້ເປັນເຄື່ອງບິນທີ່ວ່າທັນສະໄໝເນາະ ເປັນເຄື່ອງບິນທີ່ວ່າທັນສະໄໝທຸກຄົນ ແລ້ວກໍມີຊື່ສຽງ. ບ່າວລຸຍຄິດວ່າຢູ່ແຖວອາຊີຕາເວັນອອກສຽງໃຕ້ນີ້ກໍເປັນເຄື່ອງບິນທີ່ວ່າທັນສະໄໝອີກອັນໜຶ່ງແຫຼະເນາະ. ເຮົາກໍບໍ່ສູ້ເຫັນເຄື່ອງບິນແບບນີ້ທຸກຄົນ. ກຳລັງບິນແລ້ວເນາະ. ຄົນກໍເຕັມເນາະ ມາກຽມເບິ່ງທຸກຄົນ. ໄປແລ້ວ ບ່າວສຸດຫຼໍ່ ຂັບເຄື່ອງບິນ F-16 ຂຶ້ນໂຊໃຫ້ພໍ່ແມ່ພີ່ນ້ອງຄົນໄທໄດ້ເບິ່ງເນາະ. ແລ້ວເຮົາຄົນລາວເອງກະໄດ້ເບິ່ງຜ່ານແຕ່ໜ້າຈໍທຸກຄົນ. ສຸດຍອດແລ້ວບໍ່ທຸກຄົນເນາະ. ສຸດຍອດ. ເປັນການບິນໂຊເນາະ ໃຫ້ຝູງຊົນ ໃຫ້ປະຊາຊົນໄດ້ເບິ່ງໄດ້ຊົມທຸກຄົນ. ມັນເປັນອັນໃດທີ່ວ່າຫາຊົມໄດ້ຍາກເນາະ. ກ່ອນເຮົາຊິເຫັນເຄື່ອງບິນມາບິນໂຊນີ້ ໂອ້ ມັນເປັນຂອງງ່າຍ. ບ່າວລຸຍຕັ້ງແຕ່ເກີດແຕ່ນ້ອຍຈົນໃຫຍ່ ຍັງບໍ່ເຫັນ ຍັງບໍ່ໄດ້ເຫັນເຄື່ອງຍົນ ເຄື່ອງບິນແບບນີ້ຈັກເທື່ອເປັນຕົວຈິງເນາະ. ໄດ້ເຫັນຜ່ານແຕ່ທາງໂທລະທັດ ທາງທີວີ ຫຼືວ່າທາງໂທລະສັບແບບນີ້ແຫຼະເນາະ. ສຸດຍອດ ສຸດຍອດ. ໂອ້ ນົກແມ່ນຫຍັງທຸກຄົນເນາະ. ເພິ່ນເອົາມາໂຊມີແຕ່ຄັນດຽວເນາະທຸກຄົນເນາະ, ມີຄັນດຽວເນາະ, ມີລຳດຽວທຸກຄົນ ທີ່ວ່າບິນຢູ່ນ່ານຟ້າເນາະ, ມີຄັນດຽວທີ່ວ່າເພິ່ນບິນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ຄົນມາເບິ່ງມາຊົມນີ້ກໍໜ້າຈະກຣີດ ກໍໜ້າຈະຮູ້ສຶກເຫັນນັກບິນແລ້ວກໍເປັນຈັ່ງໃດແດ່ທຸກຄົນ ວ່າເພິ່ນມີຄວາມຮູ້ຄວາມສາມາດ ແຖມຍັງເປັນຄົນຫຼໍ່ ເປັນຄົນຫຸ່ນດີ ຄົນປານດາລາພຸ້ນແຫຼະເນາະ ຄັນຊິວ່າໄປ. ທັງເກັ່ງ ທັງຫຼໍ່ ທັງມີຄວາມຮູ້ ມີຄວາມສາມາດ ມັນກໍສຸດຍອດແລ້ວເນາະທຸກຄົນ. ໂອ້ ເພິ່ນຈະບິນວົນໄປວຽນມາເນາະ ຢູ່ໃນບໍລິເວນສະໜາມທີ່ເພິ່ນຂຶ້ນເພິ່ນລົງຫັ້ນທຸກຄົນ ເພາະວ່າມັນຈະເຮັດໃຫ້ຜູ້ຄົນມີຄວາມໃກ້ຊິດກັບເຄື່ອງບິນຫັ້ນຫຼາຍຂຶ້ນເນາະ. ເພິ່ນຈະບໍ່ອອກໄປໄກໆ ແບບເຮັດໃຫ້ເຮົາມອງເບິ່ງບໍ່ເຫັນຍົນຫັ້ນທຸກຄົນ. ເພິ່ນຈະເຂົ້າມາຢູ່ໄລຍະທີ່ຜູ້ຄົນແນມເບິ່ງເຫັນໄດ້ສະດວກສະບາຍ ແລ້ວກະຢູ່ໄກເນາະ ເຮັດໃຫ້ມີການໃກ້ຊິດທີ່ສຸດຫັ້ນແຫຼະເນາະ ກໍຊິວ່າໄປ. ເພິ່ນຈະບໍ່ອອກໄປໄກໆ ແບບເຮັດໃຫ້ເຮົາບໍ່ເຫັນເຄື່ອງບິນຫັ້ນເລີຍ. ອັນນີ້ເພິ່ນຈະບໍ່ໄປໄກທຸກຄົນ. ເຮົາສັງເກດວ່າເພິ່ນຈະບິນວົນອ້ອມໄປອ້ອມມາຢູ່ໃນບໍລິເວນທີ່ມີຄົນຢູ່ຫັ້ນເນາະ. ແລ້ວກະກ້ອງ ເວລາເຮົາຖ່າຍມືຖື ຫຼືວ່າເອົາກ້ອງຖ່າຍໃຫ້ມັນເຫັນແບບຈະແຈ້ງໄປເລີຍທຸກຄົນ ເຫັນບໍ່? ເຮົາສັງເກດວ່າເຈົ້າຂອງຄລິບເພິ່ນຖ່າຍກໍຈະເຫັນຍົນວົນວຽນມາຢູ່ແຖວບໍລິເວນບໍ່ໄກປານໃດເນາະ. ສຸດຍອດ ສຸດຍອດ. ບໍ່ຮູ້ວ່າເພິ່ນບິນດົນບໍ່ເນາະທຸກຄົນ, ເພິ່ນໃຊ້ເວລາຈັກນາທີ ເພິ່ນຈັ່ງຊິລົງມາຈອດເນາະທຸກຄົນ. ບໍ່ຮູ້ວ່າຈັກ 10 20 ຫຼືວ່າ 30 ນາທີບໍ່ ຫຼືວ່າຈັ່ງໃດ ທີ່ວ່າເພິ່ນບິນໂຊຢູ່ໃນນ່ານຟ້າວ່າດົນປານໃດເນາະ ແລ້ວເພິ່ນອາດຈະລົງມາຈອດຢູ່ກັບທີ່ທຸກຄົນ. ເຫັນບໍ່? ມັນເປັນການໂຊໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ, ໂດຍສະເພາະແມ່ນຄົນໄທທີ່ຢູ່ບໍລິເວນໃກ້ຄຽງ ຫຼືວ່າໃຜສົນໃຈຢາກເຫັນຕົວຈິງ ຢາກເຫັນກັບຕາ ກໍສາມາດໄປເບິ່ງໄດ້ໃນງານວັນເດັກ ຂອງປະເທດໄທເນາະ. ບ່າວລຸຍກະໄດ້ເຫັນຂ່າວໃນທຸກໆປີທຸກຄົນ ທີ່ເພິ່ນໂຊແບບນີ້ລະເນາະ. ມັນກະເປັນອັນໃດທີ່ແບບເຮັດໃຫ້ງານດັ່ງກ່າວມີຄວາມສຳຄັນເພີ່ມຂຶ້ນຕື່ມເນາະ ແລ້ວກະທັງເປັນການເຮັດໃຫ້ຫຼາຍໆຄົນເຫັນສິ່ງທີ່ຢາກເຫັນ ແລ້ວກະບໍ່ເຄີຍເຫັນ ແລ້ວກະໄດ້ເຫັນໃນມື້ນີ້ເນາະ ກະຄືເຄື່ອງບິນດັ່ງກ່າວນີ້ທຸກຄົນ. ສຸດຍອດເລີຍເນາະ. ເອົາ ເປັນຈັ່ງໃດເດເນາະພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມນັກບິນທີ່ຂັບເຄື່ອງບິນ F-16 ຂອງປະເທດໄທທຸກຄົນ. ໂອ້ ເຮົາກໍໄດ້ເຫັນຄວາມຫຼໍ່ ຄວາມເຈົ້າຊູ້ ຄວາມສຸພາບຮຽບຮ້ອຍ ໜ້າຕາຂອງນັກບິນຂອງປະເທດໄທວ່າເປັນແນວໃດ. ໂອ້ ບ່າວລຸຍເຫັນແລ້ວກໍຈົນອຶ້ງເນາະ. ຖ້າເປັນສາວໆນີ້ໜ້າຈະກຣີດ ໜ້າຈະໃຈລະລາຍເນາະ. ກະຫຼໍ່ອີ່ຫຼີທຸກຄົນ. ມັນກະຄືດັ່ງທີ່ພາບເຮົາໄດ້ເຫັນຫັ້ນແຫຼະເນາະ ເວລາທີ່ເພິ່ນກະກຽມຂຶ້ນເຄື່ອງບິນ ເວລາທີ່ເພິ່ນອີ່ຫຍັງ ເຮົາກະໄດ້ເຫັນການເຄື່ອນໄຫວຂອງນັກບິນໄທທຸກຄົນ. ເຊິ່ງວ່າເປັນບຸກຄົນທີ່ວ່າສູງສະຫງ່າ ໜ້າຕາດີທຸກຄົນ ມີຄວາມຮູ້ ມີຄວາມສາມາດ ແລ້ວກະເປັນຄົນສຳຄັນຂອງຊາດທີ່ຂັບເຄື່ອງບິນ F-16 ທີ່ວ່າຫຼາຍໆຄົນຍົກໃຫ້ເປັນຮີໂຣອີກຄົນໜຶ່ງທີ່ວ່າຊ່ວຍປົກປ້ອງຄວາມສະຫງົບ ຄວາມໝັ້ນຄົງຂອງປະເທດຊາດຢູ່ໃນປະເທດໄທຫັ້ນແຫຼະເນາະ. ບ່າວລຸຍກະໄດ້ເຫັນກັບຕາໃນມື້ນີ້ທຸກຄົນວ່ານັກບິນໄທເປັນຄົນແນວໃດ ແລ້ວກະອີກຫຼາຍໆສິ່ງຫຼາຍໆຢ່າງທີ່ສຳຄັນຢູ່ໃນຄລິບວິດີໂອດັ່ງກ່າວເນາະ. ບໍ່ຮູ້ວ່າຢູ່ໃນງານວັນເດັກແຕ່ລະປີເພິ່ນເອົາເຄື່ອງບິນນີ້ມາໂຊທຸກປີບໍ່ ຫຼືວ່າເພິ່ນເອົາອີ່ຫຍັງມາໂຊແດ່ທຸກຄົນໃນງານວັນເດັກ ເຊິ່ງວ່າເປັນງານທີ່ສຳຄັນ ແລ້ວກະເພິ່ນໃຫ້ຄວາມສຳຄັນກ່ຽວກັບງານດັ່ງກ່າວນີ້ທຸກຄົນ. ບ່າວລຸຍກະໄດ້ເຫັນຜ່ານທາງໜ້າຈໍໂທລະທັດ ທາງໂທລະສັບທີ່ວ່າເປັນຂ່າວໃນແຕ່ລະປີທີ່ຜ່ານມາເນາະ ເພິ່ນໃຫ້ຄວາມສຳຄັນອີ່ຫຼີກ່ຽວກັບງານດັ່ງກ່າວນີ້ທຸກຄົນ ເຖິງຂັ້ນວ່າເອົາເຄື່ອງບິນມາບິນໂຊໃຫ້ຝູງຊົນ ໃຫ້ມະຫາຊົນ ໃຫ້ຄົນທົ່ວໄປໄດ້ເບິ່ງໄດ້ຊົມ. ຖ້າໃຜມີຄວາມສົນໃຈຢາກເຫັນຕົວຈິງແບບນັ້ນເນາະ. ສຳລັບເລື່ອງລາວນີ້ກໍເປັນເລື່ອງລາວດີໆທຸກຄົນ ທີ່ບ່າວລຸຍໄດ້ນຳມາຝາກມາຕ້ອນພີ່ນ້ອງຢູ່ໃນຄລິບວິດີໂອນີ້ເດີ. ຖ້າຫາກວ່າພີ່ນ້ອງມີຄວາມຄິດເຫັນແນວໃດ ແລ້ວມີມຸມມອງອັນໃດຢາກຈະໃຫ້ຄວາມຮູ້ບໍ ຫຼືວ່າຢາກຈະແນະນຳບ່າວລຸຍໃນເລື່ອງໃດ ກໍສາມາດຄອມເມັນໃຫ້ບ່າວລຸຍຮັບຮູ້ເພີ່ມເຕີມໄດ້ເນາະ. ສຳລັບມື້ນີ້ບ່າວລຸຍກໍຊິຂໍອຳລາພາຈາກພີ່ນ້ອງໄປພຽງສ່ຳນີ້ກ່ອນເດີເນາະ. ສຸດທ້າຍນີ້ກໍກ່າວຄຳວ່າ ສະບາຍດີ ບາຍບາຍ.